ະບາຍດີ. ປັດຈຸບັນນີ້ຂ້າພະເຈົ້າກະຢືນຢູ່ໃນບໍລິເວນວັດຂອງຊາວຂະເໝນ ຫຼືວ່າຊາວກຳປູເຈຍ ຢູ່ໃນເມືອງຮູສຕັນ ເທັກຊັສ ກະຊຶ່ງເປັນວັດໃຫຍ່ຂອງຊາວກຳປູເຈຍທີ່ໃນເມືອງນີ້ເນາະ. ເຂົາເຈົ້າຈະເປັນວັດທີ່ວ່າຕາງໜ້າຂອງລັດເທັກຊັສ ເພາະວ່າເຂົາເຈົ້າເອີ້ນວ່າ The Cambodia Buddhist Temple Texas. ສະນັ້ນເອີ້ນວ່າວັດນີ້ແມ່ນວ່າຕາງໜ້າໃຫ້ວັດຂະເໝນ ທີ່ເປັນວັດໃຫຍ່ຢູ່ໃນເມືອງຮູສຕັນ ລັດເທັກຊັສ ປະເທດສະຫະລັດອາເມລິກາເນາະ. ແລ້ວກະຖ້າເບິ່ງລວດລາຍກະຊິແຕກຕ່າງກັນໄປຈາກສິລະປະຂອງວັດລາວ ຫຼື ວັດໄທເນາະ ກະປະມານນີ້. Yeah, I'm here at the Cambodia Buddhist Temple, Texas. It's a big temple in Houston, Texas, USA. Yeah. I just about to go around to see the everything they improve. Yeah, I've been here since 3 years ago. Now they got improvement a lot. ຂ້າພະເຈົ້າຊິພາທ່ານຍ່າງເນາະ ເລາະເບິ່ງທຳມະຊາດພາຍໃນວັດ ເພາະວ່າຂ້າພະເຈົ້າກະມາແຕ່ 3 ປີຫຼັງເນາະ ກະຫຼາຍສິ່ງຫຼາຍຢ່າງກະໄດ້ປ່ຽນແປງເນາະ ກະຊິພາທ່ານຍ່າງລອບໆວັດເນາະ ວ່າເພິ່ນໄດ້ປັບປຸງບູລະນະຫຼາຍສິ່ງຫຼາຍຢ່າງ ເພາະວ່າຂ້າພະເຈົ້າມາຄືເວົ້າລະ 3 ປີກ່ອນເນາະ ກະທຸກສິ່ງທຸກຢ່າງເຂົາເຈົ້າກະສ້າງຂຶ້ນ ຫຼືວ່າບູລະນະຂຶ້ນຊຸມື້ໄດ້ດີເນາະ ກະຫຼາຍສິ່ງຫຼາຍຢ່າງທີ່ວ່າຂ້າພະເຈົ້າເຫັນແປກຕາຢູ່ນີ້ກະແມ່ນການປູພື້ນຊີເມັນນີ້ເນາະ ຫຼືວ່າຄອນກຣີດນີ້ເນາະ ແລ້ວເພິ່ນກະຊິມີຮົ້ວໃໝ່ເນາະ ເຂົາຈະເຮັດຮົ້ວໃໝ່ ຫຼາຍສິ່ງຫຼາຍຢ່າງເນາະ ແລ້ວກະອາຄານຕ່າງໆກະປັບປຸງບູລະນະຂຶ້ນມາເນາະ. Yeah, I see they got improvement here, like they got the parking here, like all concrete now, yeah. And they got new fences, yeah. And they got the new, the entrance, yeah. A lot of things change here, yeah. Okay, I will go around. ໄປເລາະເບິ່ງກັນເນາະພີ່ນ້ອງເນາະ. ທາງເສັ້ນເນາະ ກະທຸງຢູ່ພຸ້ນກະແມ່ນທຸງຂອງປະເທດກຳປູເຈຍເນາະ ກະເອີ້ນໄດ້ຫຼາຍແບບເນາະ ກຳປູເຈຍ ກຳປູເຈຍ ຫຼືວ່າຂະເໝນເນາະ. ທາງເສັ້ນປິວເທິງພຸ້ນ ໂດຍມີແຕ່ທຸງຂອງປະເທດກຳປູເຈຍເອງເນາະ. ກຳປູເຈຍນີ້ກະແມ່ນສ່ວນຫຼາຍກະຄົນປະເທດໄທເຮົາຊິເອີ້ນເນາະ ຫຼືວ່າຄົນລາວເຮົາຊິເອີ້ນວ່າກຳປູເຈຍເນາະ ປະມານນີ້. ທ່ານຊິເຫັນພຽງແຕ່ທຸງຊາດຂອງກຳປູເຈຍເນາະ ແລ້ວກະທຸງສາສະໜາ ແລ້ວເພິ່ນກະບໍ່ໄດ້ໃສ່ທຸງວ່າປະເທດສະຫະລັດອາເມລິກາແຕ່ຢ່າງໃດເນາະ. ແຕ່ວ່າຢູ່ນີ້ແມ່ນຢູ່ເມືອງຮູສຕັນ ລັດເທັກຊັສເດີພີ່ນ້ອງເດີ. ກະຢູ່ແຖວບ້ານຂ້າພະເຈົ້ານີ້ລະ ກະແຖວອີສເນາະ. ຈາກບ້ານຂ້າພະເຈົ້າມາກະບໍ່ໄກ ປະມານ 5 ນາທີ ເພາະວ່າຂ້າພະເຈົ້ານີ້ກະຢູ່ໃກ້ໆຫຼາຍໆວັດເນາະ ຊຶ່ງເປັນວັດລາວແດ່ ວັດໄທແດ່ ວັດຫວຽດນາມແດ່ເນາະ. ຂ້າພະເຈົ້າກະຢູ່ຫຼາຍໆວັດເດີພີ່ນ້ອງເດີ. ກະຄລິບນີ້ສ່ວນຫຼາຍຂ້າພະເຈົ້າກະອອກມາຖ່າຍຫຼາຍໆວັດເນາະ ກະ ກະລົງຄລິບໄປແລ້ວ ຄືວັດລາວເນາະ. ເພາະວ່າເປັນຫຍັງຂ້າພະເຈົ້າຈຶ່ງມາຖ່າຍ ເພາະວ່າດຽວນີ້ກະເພິ່ນກຳລັງຫ້າງຫາເລື່ອງເຮັດບຸນປີໃໝ່ເນາະ ເພາະວ່າບຸນປີໃໝ່ຂອງປະເທດລາວ ຫຼື ຂອງປະເທດໄທ ຫຼືວ່າຂອງປະເທດກຳປູເຈຍນີ້ເນາະ ເພິ່ນເຮັດສະຫຼອງແບບດຽວກັນ ມື້ດຽວກັນເນາະ ປະມານນີ້. ລົມພີ່ນ້ອງເດີ ລົມເນາະ ລົມ. Yeah, it's windy. The weather is still cold in Houston, Texas right now. Like 50 something degree. Yeah. We see the art of the Kampuchea or Kampuchea or Khmer is different from like Laos and Thai. Yeah. ກະກວ້າງດີພີ່ນ້ອງເນາະ ກະກວ້າງດີ. ກະວັດນີ້ເພິ່ນກະສ້າງລຸ້ນວັດລາວໜ້ອຍໜຶ່ງເນາະ ກະສ້າງ ເພາະວ່າວັດລາວຫັ້ນ ຂ້າພະເຈົ້າໄດ້ລົງຄລິບໄປແລ້ວຫັ້ນ ແມ່ນເພິ່ນເລີ່ມສ້າງແຕ່ 1987 ເນາະ ແລ້ວກະວັດໄທນີ້ເປັນວັດແລກນີ້ ທີ່ເມືອງ Houston, Texas ນີ້ກະເລີ່ມຕົ້ນສ້າງແຕ່ 1984 ເນາະ. ຂ້າພະເຈົ້າກໍໄດ້ລົງຄລິບໄປແລ້ວ ທ່ານສາມາດຕິດຕາມໄດ້ ເພາະວ່າວັດໄທນີ້ ວັດພຸດທະວາດເນາະ ຢູ່ແຖວຖະໜົນ Antoine ຖະໜົນ Breen ເນາະ ຂ້າພະເຈົ້າກໍໄດ້ລົງຄລິບໄປແລ້ວ ກໍມີປະທານວັດເພິ່ນເນາະ ກໍເປັນຄົນກຸງເທບ ເພິ່ນໃຫ້ສຳພາດຂ້າພະເຈົ້າວານນີ້ ຄືວ່າຊື່ຊະວັດຫຍັງນີ້ລະເນາະ ທ່ານສາມາດຕິດຕາມໄດ້. ກະເພິ່ນຢູ່ໄດ້ມາ 34 ປີແລ້ວເນາະ ປະມານນີ້ ວ່າວັດເພິ່ນກໍສ້າງແຕ່ 1984 ເນາະ ແລ້ວກໍຕໍ່ມາກໍແມ່ນວັດລາວແຫ່ງແລກໃນນະຄອນ Houston ເນາະ ກໍ 1987 ຕໍ່ມາກໍວັດໄທ ວັດກຳປູເຈຍແຫ່ງນີ້ເນາະ ກະລຸ້ນໆວັດລາວໜ້ອຍໜຶ່ງເນາະ ກະປະມານນີ້. ແຕ່ວ່າເພິ່ນຊິມີ ບໍ່ມີຊອດຍໍຟ້າເດີພີ່ນ້ອງ ຂ້າພະເຈົ້າບໍ່ຮູ້ວ່າເພິ່ນບໍ່ເປັນຫຍັງ ວັດຂະເໝນເພິ່ນບໍ່ມີຊອດຍໍຟ້າ ຫຼືວ່າຊອດທໍຟ້າເນາະ ປະມານນີ້ເນາະ. ຄຸນຈະເຫຼືອເຫັນວັດ ທຳໄມວັດຂະເໝນໄມ່ມີຊອດຍໍຟ້າອະໄລນະ ໄມ່ເຫັນເລີຍ. ທຸກອາຄານຈະໄມ່ມີຊອດທໍຟ້າ. ກະສວຍງາມດີພີ່ນ້ອງເນາະ ສວຍງາມດີ. ອັນນີ້ກະຊິເປັນໜອງທີ່ວ່າເພິ່ນເຂົາເຈົ້າຂຸດເອົາດິນເນາະ ຂຸດເອົາດິນແລ້ວກະເພິ່ນກະເຮັດເປັນໜອງເລີຍເນາະ ເພື່ອເອົາໄປໃຊ້ໃນການກໍ່ສ້າງຕ່າງໆ ເພາະວ່າເພິ່ນໄດ້ຊື້ດິນນີ້ແລ້ວ. ແລ້ວເພິ່ນກະຊິມີບ່ອນຍ່າງເດີ ບ່ອນຍ່າງອ້ອມສະເນາະ. They have the boardwalk too, sidewalk beside the canal. Yeah. ກະເປັນເຮັດຂົວທີ່ງາມເນາະ ງາມດີ. ກະເປັນຊີ້ລະພີ່ນ້ອງ ສາສະໜາພຸດນີ້ ມາເບິ່ງແລ້ວນີ້ ເພິ່ນບໍ່ໄດ້ຖິ້ມເດີເນາະ ທ່ານຊິຫຼຽວເຫັນເນາະ. ອັນນີ້ເຖິງວ່າຈະຢູ່ແຖວບ້ານຄົນເນາະ ເພິ່ນກະມີຮົ້ວອ້ອມຢູ່ເນາະ ວັດກະໄດ້ເນາະ ເພິ່ນກະມີຮົ້ວອ້ອມ ທ່ານຈະຫຼຽວເຫັນ. ຫຼຽວໄປຫັ້ນກະແມ່ນເປັນໂມບິນໂຮມເນາະ ໂມບິນໂຮມຂອງຊາວ Houston ອາດຈະບໍ່ແມ່ນຊາວຂະເໝນ ຫຼື ຊາວລາວດອກ ເປັນຄົນຊາວຕ່າງຊາດ ຊິເປັນອາເມລິກາ ຫຼື ເປັນຄົນ Spanish ຫຼື ຊິເປັນຄົນດຳເນາະ ປະມານນີ້. ງາມດີພີ່ນ້ອງເນາະ. ກະຫຼຽວເພິ່ນຍັງຈົ່ງກົກໄມ້ໄວ້ຢູ່ເນາະ ເປັນທຳມະຊາດ. ອາກາດໜາວເດີພີ່ນ້ອງເດີ ອາກາດໜາວ 50 ກວ່າເນາະ ຟາເຣນໄຮ 56 F Fahrenheit, yeah. The weather is like 56 or something, yeah. I still cold. Pretty. It's really pretty. Why I love temple? Because all my life, yeah, all my life, all my family, yeah, we are the Buddhists. Yeah. And when I grow up, my home, my house behind the temple in Laos. Yeah. When I was a teenager, I always play around with the temple. Yeah. That's why I love temple. And also I love the nature. Yeah. And I love traveling as well. Yeah. ຂ້າພະເຈົ້າມັກວັດມັກວາພີ່ນ້ອງເດີ ໄປໃສນີ້ກະ ເຖິງວ່າຈະໄປຢູ່ລາວແຕ່ລະແຂວງເນາະ ຂ້າພະເຈົ້າກໍໄດ້ໄປທ່ອງທ່ຽວປະເທດລາວທຸກແຂວງລະ ກໍເຂົ້າວັດທຸກແຂວງເລີຍເນາະ ຖ້າມີວັດເນາະ ຖ້າເຫັນວັດ ຂ້າພະເຈົ້າເຂົ້າທຸກແຂວງ ວັດທຸກໆແຂວງຂອງປະເທດລາວເລີຍ ເພາະວ່າຂ້າພະເຈົ້າກະ ຄືເວົ້າແລ້ວເນາະ ຫຼາຍຄລິບແລ້ວ ຂ້າພະເຈົ້າກໍໄປທ່ອງທ່ຽວປະເທດລາວ ຊຸດນີ້ກໍຫາກໍກັບມາໄດ້ 10 ກວ່າມື້ເນາະ ຫາກໍກັບມາໄດ້ 11 12 ມື້ນີ້ລະ ກໍໄປຢູ່ 6 ເດືອນ ແຕ່ປີ 2024 ເດືອນ 9 ຫາ 2025 ເນາະ ກໍຫາກັບມາໄດ້ 10 ກວ່າມື້ 11 12 ມື້ນີ້ລະ ປະມານນີ້ເນາະ ເພາະວ່າຂ້າພະເຈົ້າບໍ່ຈື່ວ່າເດືອນ 2 ມີຈັກມື້ເນາະ ເດືອນ 2 ກໍຊິມີ 28 ມື້ນີ້ລະເນາະ ມັນມີ 28 ມື້ ກໍງາມ ງາມດີພີ່ນ້ອງ. ກໍເປັນໜອງອ້ອມເລີຍເນາະ ໝາຍຄວາມວ່າເພິ່ນເຮັດນີ້ແບບທີ່ວ່າອັງກໍວັດເດີ ອັງກໍວັດຢູ່ຂະເໝນນີ້ຊິມີໜອງອ້ອມເນາະ ເພິ່ນຊິມີໜອງອ້ອມເລີຍ ເພາະວ່າອັງກໍວັດຢູ່ຂະເໝນນີ້ ຂ້າພະເຈົ້າກໍໄດ້ທ່ອງທ່ຽວໄປແລ້ວເນາະ ໄດ້ໄປທ່ຽວແລ້ວ ຄືຊິແມ່ນປີ 2016 ເນາະ ຂ້າພະເຈົ້າກໍໄດ້ໄປທ່ຽວແລ້ວ. Yeah, you see over here, they have the canal. Okay. They have the canal around this hall. Yeah. I mean, they call sala in Laos. Yeah. This hall for the Buddha. Yeah. Buddha place. And they have the canal around this Buddha place, like at the Cambodia, at the Angkor Wat. Yeah. You know Angkor Wat? That's why they represent the Cambodia Buddhist temple in Texas. Yeah. It's a largest temple in Texas. I don't know in the America or in the United States or not. I don't know about that. Yeah, but yeah, for the represent Texas. Yeah. ສະນັ້ນລະເນາະ ວັດນີ້ກໍແມ່ນວ່າຕາງໜ້າໃຫ້ລັດເທັກຊັສລະ ວ່າເປັນວັດທີ່ໃຫຍ່ເນາະ ເປັນວັດແຫ່ງແລກຂອງຊາວກຳປູເຈຍ ລະໃນເມືອງຮູສຕັນເນາະ ກໍເພາະວ່າຂ້າພະເຈົ້າກໍຮູ້ດີ ເພາະວ່າຂ້າພະເຈົ້າກໍ ກະມາຢູ່ເລື້ອຍເນາະ. ກະບຸນປີໃໝ່ນີ້ກະເພິ່ນຊິເຮັດພ້ອມກັນກັບວັດລາວເດີ. ບຸນປີໃໝ່ນີ້ແຕ່ລະປີເພິ່ນເຮັດກັນພ້ອມວັດລາວເລີຍ ໃນມື້ດຽວກັນ ຖືກກັບປະເທດລາວເນາະ ຫຼືປະເທດໄທເນາະ ກະ 13 14 15 ປະມານນີ້. ແຕ່ວ່າສ່ວນຫຼາຍເພິ່ນກະຊິຈັດໃສ່ວັນເສົາວັນອາທິດ ຖ້າວ່າບໍ່ຖືກ 13 14 15 ກະໃກ້ໆຄຽງເນາະ ປະມານນີ້. ຂ້າພະເຈົ້າກະຮັກສັດຄືກັນເນາະ ກະເພິ່ນກະລ້ຽງເປັດໃສ່ໃນໜອງນ້ຳເນາະ. ທຳມະຊາດພີ່ນ້ອງເອີຍເນາະ ທຳມະຊາດ. ໜາວ ທ່ານຈະໄດ້ຍິນສຽງລົມເນາະ ໜາວ ສຽງລົມ. ກະສະດວກສະບາຍ ບັນຍາກາດນີ້ກະ ມື້ນີ້ກະເປັນວັນພັກແດ່ເນາະ ກະມີຜູ້ຄົນມາວັດມາວາຢູ່ເນາະ. ແຕ່ກະແບບທຳມະຊາດ ທຳມະຊາດ. ນີ້ເຂົາເຈົ້າກະຊິເປັນບ່ອນຍ່າງຂຶ້ນເນາະ. ອັນນີ້ກະສຳລັບຄົນພິການທີ່ແຮນດີແຄັບເນາະ ໃສ່ລໍ້ກະຂຶ້ນໄປໄດ້ເນາະ. ອັນນີ້ກະດີ ແລ້ວເພິ່ນກະມີຮາວ ຮາວນີ້ໃຫ້ຈັບເນາະ ໃຫ້ຈັບຮາວນີ້ ຈັບຮາວນີ້ເນາະ ສຳລັບຄົນເຖົ້າຂຶ້ນໄປໄດ້ເນາະ ກະປະມານນີ້. ອັນນີ້ກະເຂົ້າມາໃກ້ໆເນາະ ກະເປັນລວດລາຍຂອງປະຕູ ທີ່ຂ້າພະເຈົ້າໄດ້ເວົ້າໄປລະ ລວດລາຍມັນກະຊິຕ່າງກັບລາວ ແລະ ໄທເນາະ ປະມານນີ້. ລວດລາຍເພິ່ນເປັນຊີ້. Yeah, it's different from the Laos and Thai. Yeah, the art of the Cambodia is different. Yeah, they have like three bridges. Yeah, three bridges in this temple, in the canal. But they not, like I said, they not like a canal around this hall. Yeah. ເຈົ້າກະມີສາມຂົວພີ່ນ້ອງເນາະ ສາມຂົວ. ກະລັກສະນະກະຈະເຮັດແບບຢູ່ອັງກໍວັດຫັ້ນລະເນາະ. ເພິ່ນກະຊິມີຂົວຂ້າມ ແຕ່ວ່າອັງກໍວັດນີ້ ຕາມຂ້າພະເຈົ້າຈື່ນີ້ກະຊິມີຂົວດຽວບໍເນາະ ເນາະ. ກະເປັນໜອງອ້ອມມາ ອ້ອມໄປອ້ອມມາເນາະ ກະປະມານນີ້. ກະບັນຍາກາດໃຫ້ເນາະ ກະບັນຍາກາດໃຫ້ຄືກັນ. ກະແຕ່ລະວັດກະບໍ່ຄືກັນເນາະ ແຕ່ວ່າດິນນີ້ກະກວ້າງ ກະກວ້າງຄືກັນ. ເພາະວ່າໃກ້ຈະຮອດປີໃໝ່ລາວມາແລ້ວ ເຂົາເຈົ້າ ປີໃໝ່ລາວ ປີໃໝ່ຂະເໝນມາແລ້ວເນາະ ເຂົາເຈົ້າກະຫ້າງຫາ. ແຕ່ວ່າຕ່າງແຕ່ວ່າເປັນຫຍັງເຂົາເຈົ້າບໍ່ມີຍອດຊ່ອຟ້າເນາະ ປະມານນີ້ເນາະ. ຜູ້ໃດມີຄຳເຫັນຫຍັງຄອມເມັນມາເດີພີ່ນ້ອງເດີ. ທຳໄມຂະເໝນໄມ່ມີຍອດຊ່ອຟ້າເໝືອນວັດໄທ ແລະ ວັດລາວ? Yep, this is a big, big temple for the Cambodia people in Houston, Texas. Yeah. Only one month to go for the New Year's. Yeah. າງເທິງມັນກໍຊິເປັນທຸງສາສະໜາເນາະ ເພິ່ນກໍຍົກທຸງສາສະໜານີ້ຂຶ້ນສູງເດີ ແລ້ວກໍທຸງປະເທດກຳປູເຈຍນີ້ຂຶ້ນສູງເນາະ. ກ່ອນທຸງປະເທດສະຫະລັດອາເມລິກາເນາະ ກະປະມານນີ້. ກະສະຖານທີ່ນີ້ກະ ເມື່ອຂ້າພະເຈົ້າມານີ້ຍັງບໍ່ແລ້ວເນາະ ຫຼັກທຸງນີ້ຍັງບໍ່ແລ້ວເດີພີ່ນ້ອງເດີ. ກະມາຊຸດນີ້ເພິ່ນແລ້ວມາແລ້ວເນາະ. ໜາວເນາະ ໜາວພີ່ນ້ອງ. ຂ້າພະເຈົ້າກໍຫາກໍເຊົາໄຂ້ ຫາກໍເຊົາໄຂ້. ເພິ່ນກໍມີບ່ອນເດັກນ້ອຍຫຼິ້ນເນາະ. ພະພຸດທະຮູບນີ້ກໍ ຕອນຂ້າພະເຈົ້າມາກໍຍັງບໍ່ສຳເລັດເດີພີ່ນ້ອງເດີ ດຽວນີ້ເພິ່ນສຳເລັດແລ້ວເນາະ. ບ່ອນພະພຸດທະຮູບຢູ່ທາງນອກນີ້ ກໍສຳເລັດໄປດ້ວຍດີ. ນີ້ກໍຄ້າຍຄ່ຳໜ້ອຍໜຶ່ງເນາະ ກະຕາເວັນກະໃກ້ຈະຕົກດິນແລ້ວເນາະ. ໝາຍວ່າເພິ່ນບໍ່ໃຫ້ລົດໃຫຍ່ເຂົ້າໄປຈອດໃນຫັ້ນເນາະ. ເພິ່ນກໍເອົາກ້ອນຫີນໃສ່ ເປັນຫີນມົນເນາະ ເພິ່ນບໍ່ໃຫ້ລົດໃຫຍ່ເຂົ້າໄປໃນ. ກໍກວ້າງດີ ກວ້າງດີພີ່ນ້ອງ. ແຕ່ລະວັດຢູ່ປະເທດສະຫະລັດອາເມລິກາເນາະ ບໍ່ວ່າເປັນວັດຂອງຊາວກຳປູເຈຍ ຫຼືຂະເໝນ ວັດລາວ ວັດໄທເນາະ ຈະມີປະທານວັດເດີພີ່ນ້ອງເດີ ຈະມີປະທານວັດເນາະ ແລະ ແຕ່ລະປະທານວັດກໍແບບດຽວວ່າ ມີການເລືອກຕັ້ງ ມີການເລືອກຕັ້ງ. ເລືອກຕັ້ງແບບປະທານປະເທດຫັ້ນລະ ກໍມີອາຍຸການໝົດ ແລ້ວແຕ່ເນາະ ຖ້າວ່າມີຄົນເລືອກກໍໄດ້ຢູ່ຕໍ່ ຄືຢູ່ວັດພຸດທະວາດ ວັດໄທລະ ປະທານວັດນີ້ກໍຢູ່ໄດ້ 34 ປີແລ້ວເນາະ. ເພາະວ່າເປັນຫຍັງ 34 ປີ ບໍ່ມີຄົນເປັນເນາະ ຖືກເລືອກແລ້ວກໍຕ້ອງໄດ້ເປັນອີກ ປະມານນີ້. ແຕ່ຂໍໂທດພີ່ນ້ອງເດີ ຂ້າພະເຈົ້າອ່ານພາສາຂະເໝນບໍ່ໄດ້ເນາະ ຂໍໂທດຫຼາຍໆ ວ່າເພິ່ນເວົ້າຫຍັງແດ່ເນາະ. Sorry, I cannot read the Cambodia language, okay? But I can read Thai language, but not very well. Yeah. This Cambodia language. I cannot read it. Wow, they built since 2005. Yeah, like I said, they just built it. 2005, not too long. I saw the numbers inside. Like I said, they build behind the large temple. Yeah. You know, it's Laos, Thai, Cambodia, they have like a golden triangle back to Asia country. Yeah. ຕ່າງແຕ່ວ່າຂ້າພະເຈົ້ານີ້ ເປັນຫຍັງວັດຂະເໝນບໍ່ມີຍອດຊໍຟ້າເນາະ ບໍ່ເຂົ້າໃຈ. Yeah, I saw the English language here. On the top is Cambodia language. Yeah, the Texas Cambodian Buddhist Temple. Yeah. This means a big temple in Houston, Texas. Maybe United States of America too. Yeah. Yep, but they are in the neighborhood. Yeah. Because they buy the land, no? Every temple, they start by to buy the land first, whatever they can buy. Like a Lao temple, they out of the town a little bit, yeah. And some temple is not in the, like, neighborhood. Yeah, they got different land, maybe outside of the town. Yeah. It's a huge temple. Largest temple maybe in United States for the Cambodia temple. Yeah. Yeah, they got, yeah, they build a, you know, entrance. And they build, try to need the gate. Yeah. Big gate. Maybe in the future you will see like a art. And also they have like new fences over here. Got new fences. I came here last time, I didn't see the fences. Yeah. Yeah. They got the block concrete too. Yeah. Concrete block. And they have some Cambodia symbol, the art. Like I said, they might put in the gate. Yeah. ຄືວ່າພີ່ນ້ອງເນາະ ບໍ່ວ່າໄທ ລາວ ຂະເໝນເນາະ ຈີນ ຫວຽດນາມ ພະມ້າເນາະ ຜູ້ໃດທີ່ຖືສາສະໜາພຸດເນາະ ບໍ່ວ່າຫວຽດ ບໍ່ວ່າລາວ ຈີນ ພະມ້າຊີ້ເນາະ ເຂົາເຈົ້າກໍມີວັດເນາະ ເພາະວ່າຢູ່ຮູສຕັນນີ້ມີວັດລາວ ວັດໄທ ວັດກຳປູເຈຍເນາະ ແລ້ວກໍວັດຊາວຈີນ ຊາວຫວຽດນາມ ຊາວພະມ້າເນາະ ກໍມີໝົດວັດເນາະ ວັດອິນເດຍເນາະ ວັດອິນເດຍກໍມີ ຢ່າ ທີ່ວ່າຜູ້ໃດຖືສາສະໜາພຸດນີ້ ຂອງປະເທດເອເຊຍນີ້ ຈະມີວັດຢູ່ໃນເມືອງຮູສຕັນນີ້ໝົດເນາະ ປະມານນີ້. ທາງນອກນີ້ເພິ່ນກໍປັບປຸງດີ ເພິ່ນກໍມີຮົ້ວເນາະ ທາງເຫັນນັ້ນກໍສັນຍະລັກເພື່ອວ່າໃຫ້ຄົນຮູ້ຈັກວ່າມີວັດຢູ່ນີ້ ປະມານນີ້. ເພິ່ນກໍຈະຊິຢູ່ໃນກຸ່ມແຖວອີສຂອງຮູສຕັນນີ້ແຫຼະເນາະ. ເຂົາເຈົ້າຊິຢູ່ອໍດິນເບັນເດີເນາະ ອໍດິນເບັນເດີ ແລ້ວກໍຊິມີບໍລິສັດແດ່ ມີເຮືອນຄົນແດ່ຢູ່ນອກຫັ້ນເນາະ ກະປະມານນີ້ເນາະ. ເພິ່ນກະເຮັດໄດ້ດີເນາະ. ອັນນີ້ກໍເປັນເກດໃຫຍ່ທີ່ວ່າເພິ່ນກຳລັງຫຼໍ່ ກຳລັງຫຼໍ່ເນາະ ກຳລັງຫຼໍ່ລວດລາຍຢູ່ເນາະ ກໍປະມານນີ້. ແລ້ວເພິ່ນກໍຊິມາໃສ່ແຖວນີ້ລະ ແຕ່ວ່າເກດນີ້ເພິ່ນຊິຕັ້ງ ກໍໃສ່ຊີມັງ ລາງວັດເພິ່ນກໍໃສ່ໄມ້ເນາະ ແລ້ວແຕ່ ຄືວັດລາວເພິ່ນກໍໃສ່ຊີມັງ. ທາງເຂົ້າເພິ່ນກໍມີທາດຫຼວງກັບອະນຸສາວະລີເນາະ ເປັນສັນຍະລັກຂອງ ລະດົກໂລກເນາະ ຢູ່ໃນ ຮູສຕັນ ເທັກຊັສເນາະ ເປັນສັນຍະລັກຂອງຄົນລາວ. ອັນນີ້ກະເນາະ ກໍບໍ່ມີປ້າຍຫຍັງເລີຍ ກໍພໍດີເນາະ ເພິ່ນກໍເລີ່ມຕົ້ນດ້ວຍພາສາຂະເໝນ ຂໍໂທດ ຂ້າພະເຈົ້າອ່ານບໍ່ໄດ້. ຕໍ່ມາກໍແມ່ນພາສາອັງກິດເນາະ ວັດບຸດດາລັງສີເນາະ ເທມເປິນ. ຖືກເດີ ວັດບຸດດາແຣງຊີເນາະ ຫຼືວ່າແຣງຊີ ຫຼືວ່າແຣງເຊເນາະ The Texas Cambodia Buddhist Society INC The address over there 15211 Sailor Road Houston Texas 77060Telephone 281-999-867 Now you got it. And they have like a website too, www.wat-buddharangsi.org. Yeah, something like that. Now you know. Yeah. All right. So some people coming, some people left. So thank for watching. But don't forget to like, comment and subscribe with bell, please. I see you next clip. ຂອບໃຈທີ່ເຂົ້າມາຊົມນະພີ່ນ້ອງເດີ. ແຕ່ຢ່າລືມກົດໄລ ໃຫ້ຄຳເຫັນ ກົດຕິດຕາມ ແລະ ກົດກະດິ່ງໃຫ້ພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ. ບາຍບາຍ. See you next clip. Good luck. ໂຊກດີເດີພີ່ນ້ອງເດີ. ໂຊກດີຄັບຜົມ.